ກອງປະຊຸມລະດັບຊາດພາຍໃຕ້ຫົວຂໍ້ ຍົກສູງການຕ້ານການຟອກເງິນ ແລະ ການສະໜອງທຶນໃຫ້ແກ່ການກໍ່ການຮ້າຍ ເສັ້ນທາງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນການປະຕິບັດມາດຕະຖານສາກົນກ່ຽວກັບການຄຸ້ມຄອງ ແລະ ການບັງຄັບໃຊ້ກົດໝາຍຕຸລາການ ແລະ ການຮ່ວມມືລະຫວ່າງປະເທດທາງອາຍາ. ໂດຍປະຕິບັດຕາມການຕົກລົງຂອງລັດຖະບານລາວ ໄດ້ຮັບການສະໜັບສະໜູນຈາກລັດຖະບານລຸກຊຳບວກ, ສະຖາບັນຊ່ວຍເຫຼືອທາງດ້ານກົດໝາຍ ແລະ ວິຊາການ ແລະ ສະຖານເອກອັກຄະລັດຖະທູດແຫ່ງລາຊະອານາຈັກໄທ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ອົງການໄອຍະການປະຊາຊົນສູງສຸດ ຮ່ວມກັບທະນາຄານແຫ່ງ ສປປ ລາວ ໄດ້ຈັດກອງປະຊຸມລະດັບຊາດພາຍໃຕ້ຫົວຂໍ້ ຍົກສູງການຕ້ານການຟອກເງິນ ແລະ ການສະໜອງທຶນໃຫ້ແກ່ການກໍ່ການຮ້າຍ ເສັ້ນທາງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນການຈັດຕັ້ງປະຕິບັດມາດຕະຖານສາກົນກ່ຽວກັບການຄຸ້ມຄອງ ແລະ ການບັງຄັບໃຊ້ກົດໝາຍຕຸລາການ ແລະ ການຮ່ວມມືລະຫວ່າງປະເທດທາງອາຍາ. ໃຫ້ກຽດເຂົ້າຮ່ວມ ແລະ ກ່າວໄຂກອງປະຊຸມໂດຍທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ, ປະທານຄະນະກຳມະການແຫ່ງຊາດເພື່ອຕ້ານການຟອກເງິນ ແລະ ການສະໜອງທຶນໃຫ້ແກ່ການກໍ່ການຮ້າຍ, ມີທ່ານ ຄຳເພັດ ສົມວໍລະຈິດ ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ, ທ່ານນາງ ຂັນແກ້ວ ຫຼ້າມະນີເງົາ ຮອງຜູ້ວ່າການທະນາຄານແຫ່ງ ສປປ ລາວ, ມີທູຕານຸທູດ, ຜູ້ຕາງໜ້າຈາກສະຖານທູດ, ອົງການຈັດຕັ້ງສາກົນປະຈຳລາວ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ. ໃນກອງປະຊຸມໃນຄັ້ງນີ້ໄດ້ຮັບຟັງການນຳສະເໜີກ່ຽວກັບພາລະບົດບາດຂອງຄະນະກວດສອບການຮ່ວມມືສາກົນຂອງອົງການສະເພາະກິດ ເພື່ອດຳເນີນມາດຕະການທາງດ້ານການເງິນຕໍ່ການຟອກເງິນ, ຂໍ້ກຳນົດການລາຍງານຂອງຄະນະກຳມະການຮ່ວມ, ຜົນກະທົບທາງດ້ານເສດຖະກິດທີ່ອາດຈະເກີດຂຶ້ນ, ບັນຊີສີເທົາ, ການບໍລິຫານຈັດການຂອງຂະບວນການກວດສອບການຮ່ວມມືສາກົນ, ໜ່ວຍງານຫຼັກທາງດ້ານວຽກງານຕ້ານການຟອກເງິນ ແລະ ການສະໜອງທຶນໃຫ້ແກ່ການກໍ່ການຮ້າຍຂອງບັນດາປະເທດຕ່າງໆ ແລະ ບົດຮຽນທີ່ຖອດຖອນໄດ້, ຄວາມສຳຄັນຂອງການຮ່ວມມືສາກົນທາງດ້ານວຽກງານຕ້ານການຟອກເງິນ ແລະ ການສະໜອງທຶນໃຫ້ແກ່ການກໍ່ການຮ້າຍທີ່ມີປະສິດທິພາບ, ການກູ້ຄືນຊັບສິນທີ່ໄດ້ຈາກການກໍ່ອາຊະຍາກຳ, ການຮ່ວມມືທີ່ເປັນທາງການ ແລະ ບໍ່ເປັນທາງການ ໃຫ້ແກ່ການແກ້ໄຂລາຍການ, ແຜນການປະຕິບັດວຽກງານ ແລະ ການຈັດຕັ້ງປະຕິບັດທີ່ມີປະສິດທິຜົນ, ຂະບວນການຮ່ວມມືລະຫວ່າງປະເທດທາງອາຍາຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ການຟອກເງິນ ແລະ ການຮິບຊັບທາງແພ່ງ, ການດຳເນີນຄະດີທາງອາຍາ ແລະ ບົດຮຽນຂອງປະເທດໄທທີ່ມີຜົນກະທົບຈາກບັນຊີສີເທົາຕໍ່ຂະແໜງການທະນາຄານ. ໃນໂອກາດນີ້, ທ່ານ ສະເຫຼີມໄຊ ກົມມະສິດ ໄດ້ກ່າວວ່າ, ການຟອກເງິນ ແລະ ການກໍ່ການຮ້າຍແມ່ນໜຶ່ງໃນອາຊະຍາກຳຂ້າມຊາດທີ່ເປັນບັນຫາພົ້ນເດັ່ນທີ່ເກີດຂຶ້ນ ແລະ ແຜ່ຫຼາຍຢູ່ໃນພາກພື້ນ ແລະ ໃນໂລກດ້ວຍຫຼາຍຮູບແບບ, ຫຼາຍວິທີການ, ອັນໄດ້ກາຍເປັນໄພຂົ່ມຂູ່ຕໍ່ກັບສະຖຽນລະພາບທາງດ້ານການເມືອງ, ການພັດທະນາເສດຖະກິດສັງຄົມແຫ່ງຊາດຂອງບັນດາປະເທດໃນພາກພື້ນ ແລະ ໃນໂລກ. ການຟອກເງິນ ແລະ ການສະໜອງທຶນໃຫ້ແກ່ການກໍ່ການຮ້າຍ ເປັນໜຶ່ງໃນບັນດາອາຊະຍາກຳຂ້າມຊາດທີ່ຕິດພັນໂດຍກົງກັບບັນຫາຢາເສບຕິດ, ການຄ້າຂາຍອາວຸດ, ການຄ້າມະນຸດ, ການພະນັນທີ່ຜິດກົດໝາຍ, ການສໍ້ລາດບັງຫຼວງ ແລະ ອື່ນໆ. ດັ່ງນັ້ນ, ກອງປະຊຸມໃນຄັ້ງນີ້ມີຄວາມໝາຍຄວາມສຳຄັນຮຽກຮ້ອງໃຫ້ຜູ້ແທນກອງປະຊຸມຈົ່ງພ້ອມກັນຄົ້ນຄວ້າປະກອບຄຳຄິດຄຳເຫັນ ແລະ ແລກປ່ຽນບົດຮຽນໃນແຕ່ລະບັນຫາດ້ວຍຄວາມຮັບຜິດຊອບສູງ, ສ້າງສັນ ແລະ ມີປະໂຫຍດສູງສຸດ. ນຳເອົາບົດຮຽນອັນດີໄປໝູນໃຊ້ເຂົ້າໃນການຕ້ານການຟອກເງິນ ແລະ ການສະໜອງທຶນໃຫ້ແກ່ການກໍ່ການຮ້າຍ, ການນຳເອົາປະເທດເຮົາອອກຈາກບັນຊີສີເທົາຂອງອົງການຕ້ານການຟອກເງິນ, ຕ້ານ ແລະ ສະກັດກັ້ນອາຊະຍາກຳຂ້າມຊາດຢ່າງມີປະສິດທິຜົນ, ປະກອບສ່ວນເຮັດໃຫ້ປະເທດເຮົາມີຄວາມສະຫງົບ, ຍຸຕິທຳ ແລະ ສີວິໄລຢ່າງບໍ່ຢຸດຢັ້ງ.